ຄືຮ້າງແລ້ວນະ. ພີ້ໆໆ ມາເບິ່ງ ບໍ່ມີໝາກຫຍ້າພີ້. ປຶບ ມ້າງໝຸນໄປແລ້ວພີ່ນ້ອງເອີຍ ໝຸນໝົດແລ້ວ. ໃສ່ເບິ່ງ ໃສ່ນີ້ ໃບໄມ້ມາແຕ່ໃສນີ້? ໃຜເອົາມາແຕ່ໃສນີ້ຫຳ? ຮະ? ພີ່ສັງໂຕນະ ຟັງເອົານີ້ ກູວ່າຄຳອ້າຍບອກອ້າຍສອນນະ. ອັນນີ້ບອກສອນຫຍັງກະເຂົ້າຫູຂວາທະລຸຫູຊ້າຍ ເຂົ້າຫູຊ້າຍທະລຸຫູຂວາ. ຈັກໜ້ອຍພາມືເບື້ອງໜຶ່ງນີ້ຊິອັດໄວ້ ບໍ່ໃຫ້ມັນໄຫຼອອກ. ໄປກິນນ້ຳກ່ອນເດີ. ໂດຍ ຢາກນ້ຳ. ດຽວຊິບອກເພິ່ນກ່ອນ ບອກຕອນນ້ອຍແລ້ວມັນຈັ່ງຮູ້. ສອນແດ່ ຄັນແນມບອກສ່ຳບຸນທະວີນີ້ຄືຊິແລ້ວແຫຼະ. ກ້າເວົ້າໄດ້ ຂ້ອຍຢ້ານຖືກຝ່າມື. ຈັກໜ້ອຍລະ. ອ້າວ ພີ່ນ້ອງເອີຍ ເປີດຄລິບເປີດພາບມາເດີພີ່ນ້ອງເດີເນາະ ຢູ່ເທິງລົດເທິງລາງພີ່ນ້ອງເອີຍ. ກ່ອນອື່ນນັ້ນຂໍກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີຢູ່ບັນຍາກາດເຮືອນນ້ອງສາຍຟ້າພີ່ນ້ອງເອີຍເນາະ. ກະບໍ່ໄດ້ມາຫຼາຍມື້ຫຼາຍວັນແລ້ວ ເຫັນອັນຄືວ່າ ທາງບ່າວແກ້ວເນາະພີ່ນ້ອງເນາະ ເພິ່ນໄດ້ລົງຄລິບໄປວ່າ ເຫັນມ້າງຖຽງເກົ່ານ້ອງຊາຍວ່າຊັ້ນພີ່ນ້ອງເອີຍເນາະ. ແຕ່ກະບໍ່ໄດ້ຍິນເພິ່ນບອກພີ່ນ້ອງເອີຍເນາະ ເພິ່ນກະບໍ່ໄດ້ທັກບອກນະວ່າຊິມ້າງພີ່ນ້ອງເອີຍເນາະ. ມາຮອດມື້ນີ້ແລ້ວກະ ເອົ້າ ໃຜມ້າງວ່າຊັ້ນ ໄປເບິ່ງຄລິບບ່າວແກ້ວນະພີ່ນ້ອງເນາະ ໃຫ້ພໍ່ຊ່າງເພິ່ນມາມ້າງວ່າຊັ້ນ. ເຫັນໃນຄລິບພີ່ນ້ອງເອີຍ ເພາະວ່າທາງອ້າຍເພິ່ນກໍຍັງບໍ່ໄດ້ໂທປຶກສາກັນນະພີ່ນ້ອງເອີຍເນາະ. ເພິ່ນກໍຈັດການເລີຍແບບໃສ່ຜ້າແລັບນະ ທາງບ່າວນິວກໍເລີຍບໍ່ຮູ້ຫຍັງ. ໂອ້ຍ ໜ້າກໍມີແຕ່ສິວບາດນີ້ພີ່ນ້ອງເອີຍ ຕາຍແຫຼະ. ມີແຕ່ສິວນ້ອຍໆ ແຮງຈ່ອຍແຮງດຳສ່ຳໃດກໍແຮງເພີ່ມຕື່ມເນາະພີ່ນ້ອງເນາະ ອີ່ຫຍັງກໍໄດ້. ແຮງຂີ້ຮ້າຍຕື່ມບາດນີ້ ຊ່າງເປັນກະເດາະ. ກະມື້ນີ້ເຂົ້າມາຢ້ຽມນ້ອງສາຍຟ້າເຮົານີ້ແຫຼະພີ່ນ້ອງເອີຍເນາະ ກະບໍ່ມີຫຍັງດອກ ເຂົ້າມາຢ້ຽມມາຢາມເພິ່ນ ມາເບິ່ງວ່າເຮືອນເພິ່ນມ້າງແລ້ວແລ້ວບໍ່ເນາະພີ່ນ້ອງເນາະ. ແຕ່ກະແນມເບິ່ງກະຍັງຈຶ່ງໆຢູ່ພີ່ນ້ອງເອີຍເນາະ ຍັງບໍ່ໄດ້ແລ້ວ ຍັງຄ້າງເກິ່ງເຢິງຢູ່. ເພິ່ນຊິມ້າງຕໍ່ບໍ່ ຫຼືແນວໃດກໍຈັ່ງວ່າກັນເນາະພີ່ນ້ອງເນາະ ຕ້ອງຖາມເບິ່ງທາງບ່າວແກ້ວ ເພິ່ນຈ້າງພໍ່ຊ່າງມາບໍ່ ຫຼືວ່າຫາເພິ່ນມາຊື່ໆເນາະພີ່ນ້ອງເນາະ. ໃດກໍເບິ່ງກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ບ່າວນິວກໍບໍ່ໄດ້ຮູ້ເລື່ອງເດ້ເນາະ ເພາະວ່າເພິ່ນບໍ່ໄດ້ປຶກສານະ. ມານຳກັນມື້ນີ້ກໍສີ່ຄົນພີ່ນ້ອງເອີຍເນາະ ອ້າຍມາສີ່ຄົນພີ່ນ້ອງເອີຍເນາະ ມີສາວເບວ ມີບ່າວວັດໄຊ ມີບ່າວບີ້ ບ່າວນິວ ພີ່ນ້ອງເອີຍ ສີ່ໜຸ່ມ ມາລົດຄັນດຽວກັນ ຈັ່ງປະຢັດນ້ຳມັນແດ່ພີ່ນ້ອງເອີຍ. ມາກໍຢາກນອນຊ້ຳບາດນີ້ ກິນຢາໄປກິນອີກ ກິນຢາຊາລາ ຢາດີກະເພາະ ຢາຫຍັງຫຼາຍຢ່າງ ສີ່ຫ້າຢ່າງພຸ້ນແຫຼະພີ່ນ້ອງເອີຍເນາະ. ກໍເລີຍວ່າຕາຢາກຫຼັບບາດນີ້. ດຽວຂາເມືອຊິໃຫ້ທາງບ່າວວັດໄຊຂັບ ເພາະວ່າບໍ່ໄຫວແລ້ວບ່າວນິວພີ່ນ້ອງເອີຍ ຄືຢາກຫຼັບ ຄືຢາກນອນໄປຈັ່ງໃດ ເມື່ອຍໆ ແນວໃດກໍບໍ່ຮູ້ນະ ມັນເມົາຢາພີ່ນ້ອງເອີຍເນາະ. ຈັກຍາມໃດຊິດີຊິເຊົາພີ່ນ້ອງເອີຍເນາະ ຈັກເປັນສາເຫດຫຍັງ ຈັກເປັນຫຍັງ ບໍ່ດີບໍ່ເຊົາຈັກເທື່ອ. ກິນນ້ຳ ພີ່ນ້ອງເອີຍ ບໍ່ດີບໍ່ເຊົາຈັກເທື່ອ ເມື່ອຍ ຈັກຊິເຮັດຈັ່ງໃດ. ນ້ອງສາຍຟ້າ ນ້ອງບຸນທະວີ ກໍຄືວ່າ ເລື່ອງເງິນເລື່ອງຄຳ ໂຕທີ່ວ່າເຂົ້າໄຟນະ ກໍຄືວ່າທາງບ່າວວັດໄຊເພິ່ນອອກມາແຈ້ງແລ້ວວ່າຍົກເລີກວ່າຊັ້ນເນາະ ຫຼືແນວໃດ. ກໍພໍດີທາງຜູ້ໃຫຍ່ເພິ່ນໃຫ້ທາງທີມງານຍົກເລີກວ່າຊັ້ນເນາະ ເລື່ອງຟືນເລື່ອງໄຟກໍໄດ້. ກະບໍ່ເປັນຫຍັງ ຕາມຈຸດປະສົງຂອງແມ່ເພິ່ນເນາະພີ່ນ້ອງເນາະ ເພິ່ນຊິເອົາໄປຊ່ອຍທາງອື່ນກ່ອນວ່າຊັ້ນເນາະ. ເພາະວ່ານ້ອງສາຍຟ້ານີ້ກະ ເລື່ອງຟືນເລື່ອງໄຟກໍມັນເຫິງແລ້ວເດ້ພີ່ນ້ອງເອີຍເນາະ ມັນຈົນມັນບໍ່ມີໃຜມານັ້ນແຫຼະພີ່ນ້ອງເອີຍເນາະ. ບໍ່ ແຕ່ວ່າທາງຜູ້ໃຫຍ່ຫຍັງເພິ່ນກະຊິວ່າແນວໃດພີ່ນ້ອງເອີຍ ມັນຄືຊິບໍ່ໄດ້ແລ້ວແຫຼະຫັ້ນນະ ກໍເລີຍວ່າແບ່ງໄປຊ່ອຍຜູ້ອື່ນ ກະແລ້ວແຕ່ຕາມຈຸດປະສົງຂອງແມ່ເພິ່ນເນາະພີ່ນ້ອງເນາະ. ທາງທີມງານເຮົາກໍເຮັດໄປຕາມໜ້າທີ່. ໄປພີ່ນ້ອງເອີຍ ຈັ່ງໃດກໍຈັ່ງຄ່ອຍວ່າກັນເນາະພີ່ນ້ອງເນາະ. ດຽວບັດນີ້ຊິຍ່າງເຂົ້າໄປຫານ້ອງສາຍຟ້າກ່ອນນະ. ຕອນນີ້ທາງບ່າວພັດໄຊເພິ່ນຍັງຖ່າຍຢູ່ເນາະພີ່ນ້ອງເນາະ. ດຽວຖ້າເພິ່ນຖ່າຍແລ້ວຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເມື່ອຍ ມັນຍຸມມັນຍີຢູ່ ເມື່ອຍ ລອຍຕາກະໂອ້ ຈົນວ່າໜ້າກະເປັນສິວພີ່ນ້ອງເອີຍ ບາດນີ້ຕາຍເນາະ ເປັນໄປທົ່ວທີບແລ້ວບາດນີ້. ເມື່ອຍ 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 ພີ່ນ້ອງເອີຍ ຍອມແຫຼະ ເປັນແບບນີ້. ສົ້ງເຄີຍໃສ່ໄດ້ກໍໃສ່ບໍ່ໄດ້ລະ ເສື້ອເຄີຍໃສ່ໄດ້ກໍນ້ອຍລົງຊ້ຳນີ້ ເສື້ອໃຫຍ່ຂຶ້ນເອງຊ້ຳບາດນີ້ພີ່ນ້ອງ. ໄປໆ ຈັ່ງວ່າກັນເນາະພີ່ນ້ອງເນາະ. ໂດຍ ໂດຍ. ໃສ່ ສາຍຟ້າເຮັດຫຍັງຫັ້ນນະ? ເຮັດໄປເລີຍ ໃຫ້ບີນອນ. ຢ່າລາວ ຢ່າລາວ ໄປ ໄປ ເຮົາໄປເບິ່ງເຮືອນເຈົ້າຄືຮ້າງແລ້ວນະ. ພີ້ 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 ມາເບິ່ງ ບໍ່ມີໝາກຫຍ້າພີ້. ເຮືອນເຈົ້າມັນຄືຮ້າງແທ້ຫຳບາດນີ້? ໃຜມ້າງ? ເຈົ້າບໍ່ມ້າງ? ມີໃຜມາຫາໃນມື້ນີ້ ຄືຮົກແທ້ນີ້? ມີແຕ່ເຊືອກຫຍັງອັນນີ້ ເຊືອກມາແຕ່ໃສ? ໂອ້ ມ້າງແລ້ວ. ປຶບ ມ້າງໝຸນໄປແລ້ວພີ່ນ້ອງເອີຍ ໝຸນໝົດແລ້ວ. ໃສ່ເບິ່ງ ຂຶ້ນເບິ່ງເຮືອນເບິ່ງດູເປັນຈັ່ງໃດລະ. ໃສ່ ໂອ້ ນອນ ໃສ່ນີ້ ໃບໄມ້ມາແຕ່ໃສນີ້? ໃຜເອົາມາແຕ່ໃສນີ້ຫຳ? ຮະ? ໄດ້ຢູ່ບໍ່ແລະ? ໃສ ມັນບໍ່ໄດ້ສາກຊ້ຳ ແມ່ນໃສ່ ບໍ່ໄດ້ເຂົ້າຊ້ຳ. ນີ້ເຈົ້າ ນີ້ເຈົ້າລອງເບິ່ງນະ. ເຫັນບໍ່ນີ້? ມັນມີ ນອນເນາະ ໝໍນີ້ເນາະ ກາງຄືນລະໄປ ເໝັນແຮງອີ່ຫຼີສາຍຟ້າໂຕນັ້ນ. ນີ້ ໂຕນີ້ແຮງສຸດ. ກິນເຂົ້າກິນນ້ຳແລ້ວຫຳ? ໄຄແນ່ ມາມື້ນີ້ຄືສະອາດແນ່ແຫຼະ ເປື້ອນອີກແລ້ວ. ໃຜມ້ຽນໃຫ້ ໃຜມ້ຽນ? ມ້ຽນກັບໄອ້ບີ້ຫາ ກໍໄຄແຫຼະ ໄອ້ບີ້ມາ. ແພັບໃຜຊື້ມາໃຫ້ນີ້? ແຕ່ອ້າຍຊື້ມາຜູ້ບໍ່ນີ້ຫາ? ແພ້ ແມ່ນບໍ່? ແມ່ນແຫຼະ. ໝີ່ກໍແຕ່ອ້າຍຊື້ໃຫ້ຜູ້ບໍ່ນະ? ບໍ່ ອອກໄປຫາອ້າຍພັດໄຊປະ. ບໍ່ໄດ້ເຮັດວຽກເຮັດງານ ບຸນທະວີນີ້ ຫານັ່ງວິວບັນຍາກາດທົ່ງນາກ່ອນພີ່ນ້ອງເອີຍ. ເອົາໄມ ເອົາໄມເໜັບໃສ່ແດ່. ໂມ ສາຍຟ້າ ໜ່ວຍຕົວນີ້ໃຫຍ່ກວ່າ. ພັນກິນແລ້ວເປັນຫຍັງນີ້? ຜ່າກິນສຸກແລ້ວເປັນຫຍັງຫັ້ນ? ອຸດົມສົມບູນເລີຍ ລົມເຢັນຂະໜາດອັນນີ້. ນັ່ງນີ້ແຫຼະ ນັ່ງນີ້ແຫຼະ ນັ່ງນີ້ແຫຼະ. ພີ່ ປິ່ນມາພີ້. ມາ ຂຶ້ນນັ່ງດີງາມ ໆ ເນາະ ບໍ່ແມ່ນເນາະ ນັ່ງດີອຳກັນ. ໃສບຸນມີ? ເປັນຈັ່ງໃດຢູ່ເຮືອນຢູ່ຊານ? ກັດຫຍັງອີກອັນນີ້? ເກົາຄາງຫັ້ນກໍຊິກັດ. ເນາະ ສາຍຟ້າ. ເອົາໄມ້ອະ ສາຍຟ້າ. ນີ້ຊິຫູແມວນີ້. ກັດຕີນ ກັດຕີນ. ແມວຂອງແທ້. ເອົ້າ ບອກອາຫານນ້ອງແມວຕົ້ມປຽກເຂົາເບິດແລ້ວເດີ ນ້ອງເພິ່ນວ່າ ຍັງເຫຼືອແຕ່ໂຕເປັນເມັດ ອາຫານນ້ອງໝາກໍເບິດແລ້ວ. ນີ້ເຫັນນົກຈະລຸດໃຫ້ແມວ. ຕູ້ນ້ອງໆເພິ່ນບອກວ່າສາຍຟ້າເພິ່ນວ່າໃຫ້ກິນແຕ່ໂຕອັນນັ້ນ. ອາຫານແມວໝົດແລ້ວບໍ່ຫຳ? ແມ່ນ. ບັກບຸນມີ ບໍ່ມີອາຫານກິນແລ້ວນີ້. ໃຫ້ມີແຕ່ອາຫານເປັນເມັດ. ເກືອປົນກັນມື້ໜ້າເດີ ເມັດກັບອັນນ່າ. ເປັນເສືອເລີຍມຶງອະ. ເສືອບັດຮູ້ເດ້ ເສືອນ້ອຍ. ເສືອນ້ອຍບໍ່ ບັກບຸນມີນີ້? ແມ່ນບໍ່? ຄືເໝັນຄືເນົ່າແທ້ຫາມື້ນີ້ເຮີ? ໄອມາມື້ໃດກໍຄືເໝັນແທ້ ຕາຍແລ້ວນີ້. ສຽມກໍເກັບໄວ້ແດ່ ສຽມຢູ່ທົ່ງໄຮ່ທົ່ງນານີ້. ໃສບຸນທະວີບໍ່ໄປໃສແລ້ວບໍ່ຫຳ? ບໍ່ໄດ້. ມັນຊິ ເລື່ອງເຮືອນເຈົ້ານີ້ນະ ໃຜອັນເປັນຜູ້ອັນ ບ່າວແກ້ວບໍ່? ບ່າວແກ້ວຈຳພາ ແລ້ວກໍບຸນທະວີ ແລ້ວກໍພໍ່ຊ່າງ. ຈ້າງບໍ່ພໍ່ຊ່າງ? ບໍ່ໄດ້ ລາວມາເຮັດໃຫ້ລະ. ອັນໃດເກາະ? ລາວມາມ້າງຊ່ອຍ. ລາວມາມ້າງຊ່ອຍລ້າໆ. ບໍ່ໄດ້ຈ້າງ. ລາວຍັງ ຄືວ່າຈ້າງລາວ. ລາວຍັງບໍ່ມີເງິນຂຶ້ນນາ. ລາວໄປດຳນາໄວ້ກ່ອນລາວວ່າ ລາວດຳນາໄດ້ເງິນລາວຊິຂຶ້ນມາລາວ. ເພິ່ນວ່າດຳນາມີເງິນຈັ່ງຊິຂຶ້ນມາ. ຍິງຕີນໄດ້ບໍ່ແມ່? ຢອກແມວເພິ່ນ. ຢອກ. ແທ້ຊິໄປໄທຍັງບໍ່ໄປບໍ່? ມື້ໃດໄປ? ບໍ່ ຖ້າແມ່ມາຊື່ໆ. ຖ້າແມ່ເຮົາມາ. ລາວວ່າລາວຊິມາມື້ໃດແຫຼະ? ອ້າວ ຍັງບໍ່ທັນໄດ້ຖາມນະ ຖາມແຕ່ມື້ນັ້ນພຸ້ນ ບໍ່ໄດ້ຖາມເລີຍ. ໄປບໍ່ ໄປຫຼິ້ນເຊໂນ? ໄປ. ຮະ? ໄປ. ຄືນະ. ບໍ່ໄດ້ ບໍ່ໄດ້ຄື. ຂີ້ດື້ຫາ ໄປກໍດື້. ເວົ້າບໍ່ຟັງ. ອ້າຍບອກໃຫ້ເຊົາ ເຊົາ ຫຼິ້ນເກມກໍບໍ່ເຊົາ ຄຽດອ້າຍຊ້ຳ. ເກມ ບໍ່ເອົາໄປຊະບາດນີ້. ເອີຍ ໃຊ່ ເກມເຮົາຈົນບໍ່ໄດ້ສູ່ຫຼິ້ນນະ ເກມມັນບໍ່ມີໃຫ້ຫຼິ້ນນະ. ນໃດເຮີ້ຍ ໄດ້ຫຍັງມາມື້ນີ້? ຮະ? ໄດ້ຫຍັງມາມື້ນີ້? ໄດ້ຫຍັງ? ເອົາຫຍັງ ໄດ້ຫຍັງມາໃຫ້ນ້ອງຊາຍ? ບໍ່ໄດ້ຫຍັງແຫຼະ. ອັນນັ້ນໄດ້ລືມແຫຼະ. ປີ້ງຕັບກັບປີ້ງປາກິນຢູ່ບໍ່? ໄດ້. ຮະ? ໄດ້. ມີຫຍັງກິນມື້ແລງ ມີຫຍັງກິນ? ຄັນບໍ່ກິນແລ້ວຊິເອົາໄປໃຫ້ອັນເອື້ອຍນ້ອຍເຈົ້າ ຄັນກິນແລ້ວຊິເອົາໃຫ້ເຈົ້າ. ຮະ? ກິນໄດ້ບໍ່ ປີ້ງຕັບ ປີ້ງໝູ ປີ້ງປາດຸກ? ແບ່ງກັນກໍໄດ້ ໃສ່ຜ້າກໍປີ້ງໜຶ່ງ ມາໃຫ້ອັນບຸນມີນີ້ແຫຼະ ໃສ່ຜ້າມາກິນກັນເນາະບຸນມີ. ບຸນມີກໍຕອນໜຶ່ງ ຫຍ້ຳໃສ່ເຂົ້າມັນກໍອີ່ມແລ້ວ. ສະບາຍດີເດີ. ດີຈຸລົດເນາະ ລືມມາໃສ່ຜ້າຈັບນ້ຳມາກິນ. ນ້ຳ ນ້ຳກໍຈັກໜ້ອຍມັນຊິຈັບຕຸກໃດສັບລາບຢູ່. ນ້ຳ ແລະພີ່ນ້ອງເອີຍເນາະ ເປັນຈັ່ງໃດນ້ອງສາຍຟ້າກະ ຄືວ່າເລື່ອງຄ່າຟືນຄ່າໄຟກໍຄືວ່າເພິ່ນຍົກເລີກແລ້ວບໍ່ ບໍ່ພັດໄຊ? ແມ່ນ. ຄືວ່າແລ້ວມັນບໍ່ມີສົມທົບເນາະ. ໂດຍ ບໍ່ມີສົມທົບ ມາ ຄັນຊິຊ່ອຍນ້ອງເພິ່ນແນວອື່ນກໍຈັກຊິຊ່ອຍຫຍັງແດ່. ມັນດົນແຮງຫັ້ນນະ. ໂດຍ. ມັນດົນເກີນແລ້ວ ບາດນີ້ເພິ່ນວ່າມັນບໍ່ມີ ເວົ້າງ່າຍໆກໍແບບຄືເຮົາປະເງິນແບບບໍ່ມີປະໂຫຍດຫັ້ນນະ. ບໍ່ເກີດຮາກເກີດຜົນເນາະ. ເພິ່ນກໍເລີຍວ່າຍົກເລີກວ່າຊັ້ນຊະ ຍົກເລີກ ໂດຍ ແລະເອົາເງິນຈຳນວນໜຶ່ງຫາໄປຊ່ອຍຄອບຄົວອື່ນ ແລະແບ່ງ ເວົ້າງ່າຍໆຄົນລະ 5000. ໂດຍ ເພິ່ນກໍຍັງຊິຊ່ອຍນ້ອງສາຍຟ້າຄືເກົ່າ ແຕ່ວ່າເພິ່ນແບ່ງໄປຊ່ອຍອີກຄອບຄົວໜຶ່ງ 5000 ປະໃຫ້ນ້ອງສາຍຟ້າອີກຄືເກົ່າ 5000. ຍັງບໍ່ຮູ້ບໍ່ຊິຊ່ອຍໃຜຄອບຄົວໜຶ່ງ? ກໍຍັງບໍ່ຮູ້. ຈັກຊິເປັນຜູ້ໃດແຫຼະ. ໂດຍ. ເພາະວ່າເຮົາກໍຕິດຕາມຄຳສັ່ງເພິ່ນ ເພິ່ນສັ່ງມາແບບນີ້ ເຮົາກໍຕ້ອງຕິດຕາມຄຳສັ່ງເພິ່ນເນາະ. ໂດຍ. ຄືເພິ່ນບອກວ່າ ຈະໄດ້ເງິນຄຳເພິ່ນ ຍົກເລີກ ເຮົາກໍມັນຫ້າມບໍ່ໄດ້ເດ້. ໂດຍ. ເພາະວ່າເພິ່ນວ່າຍົກເລີກ ເຮົາ ກໍຕ້ອງ ເປັນສິດຂອງແມ່ເພິ່ນ. ແມ່ນ ເປັນສິດ ເພາະວ່າເພິ່ນເປັນເຈົ້າຂອງເງິນ ເພິ່ນມີສິດຫຍັງເນາະ. ບັກບຸນມີ ແມ່ເພິ່ນບອກວ່າ ເອົາໄປໃຫ້ວັດນັ້ນນີ້ ເຮົາກໍໄປໃຫ້ວັດເນາະ. ແມ່ນ. ແລ້ວແຕ່ຄຳສັ່ງວ່າຊັ້ນຊະ ມັນເຄີຍມີມາໄດ໋ ຄືລ່າສຸດຫວ່າງໜຶ່ງສອງສາມມື້ຫາ ເພິ່ນບອກໃຫ້ເອົາໄປເຮັດແນວໜຶ່ງ ເພິ່ນເອົາໄປເຮັດແນວໜຶ່ງຫັ້ນນະ ບໍ່ຕາມຈຸດປະສົງເພິ່ນ. ໃຜແຫຼະ? ຜິດກັນ. ບ້ານເຮົານີ້ບໍ່? ເຮັດນັ້ນແຫຼະ ເຂົາຫັ້ນນະ ເຫັນແຕ່ໃນຄລິບ ໄດ້ຍິນເວົ້າມາຄ່າວໆ ຊີ້ດອກ. ຄືວ່າແຫຼະ ເງິນເພິ່ນ ເພິ່ນມອບໃຫ້ເຮົາເຮັດແນວໃດ ເຮົາກໍຕ້ອງໄດ້ເຮັດແນວນັ້ນແຫຼະ ພີ່ນ້ອງເອີຍເນາະ. ເປັນສະພານບຸນໃຫ້ເພິ່ນ. ແມ່ນ ເພິ່ນໃຫ້ເຮົາໄປ ເຮົາກໍຕ້ອງ ມອບໃຫ້ມະຫາເສດຖີກໍໄດ້ມອບແຫຼະ ພີ່ນ້ອງເອີຍເນາະ. ເຮັດຈັ່ງໃດຊະ ເພິ່ນ ສົມມຸດວ່າເວົ້າຂໍໂທດນຳ ພີ່ນ້ອງ ສົມມຸດວ່າເພິ່ນວ່າ ເອົາລູກ ເອົາເງິນໂຕນີ້ໄປຝັງເດີ ເຮົາກໍຕ້ອງໄດ້ໄປຝັງ. ຈູດຖິ້ມກໍຊິໄດ້ຈູດແຫຼະ ເສຍດາຍ ໄດ້ຈູດຄືເກົ່າ ພີ່ນ້ອງເອີຍ. ເຮັດຈັ່ງໃດເງິນເພິ່ນ ເຮົາເສຍດາຍຢູ່ດອກເຮົານະ ແຕ່ວ່າ ເວົ້າຫັ້ນແຫຼະ ເຮົາໄດ້ແຕ່ເຮັດຕາມເພິ່ນບອກ. ໂດຍ ຄັນແນມເຮັດເລີຍໆ ຈັກໜ້ອຍເພິ່ນຮ້າຍ ເພິ່ນ ແມ່ນ ຊິວ່າເຮົາເຮັດ ເອົາເງິນໄປເຮັດບໍ່ເກີດປະໂຫຍດ ຢ່າງນີ້. ໂດຍ. ຈັ່ງວ່າ ພີ່ນ້ອງເອີຍເນາະ ນີ້ແຫຼະ ນີ້ມີແຕ່ບັກນ້ອງຊາຍຜູ້ດຽວ ມັນຂີ້ດື້ຂີ້ມຶນພຸ້ນນີ້ ພີ່ນ້ອງເອີຍ. ເອົ້າ ເພິ່ນໃຫ້ໂອກາດແລ້ວໃດ໋ ບໍ່ແມ່ນວ່າບໍ່ບອກ ສາມເທື່ອເພິ່ນໃຫ້ໂອກາດນະ ຖ້າວ່າສະພາບປ່ຽນແປງ ເພິ່ນກໍວ່າຢູ່ເດ້. ລົດຖີບກໍເບິ່ງກວ່າແມ່ຮັກເພິ່ນຊື້ໃຫ້ນະ. ຈັກມື້ກໍສອງມື້ໝຸ່ນ ຖິ້ມຫາຖິ້ມຫາມໄປ ມື້ນັ້ນກໍເຫັນໄປຖິ້ມຢູ່ກົກອັນນັ້ນພຸ້ນ. ວ່າ ບໍ່ໄດ້ຮັກສາພີສັງໂຕນະ. ຟັງເອົານີ້ ກູວ່າຄຳອ້າຍບອກອ້າຍສອນນະ. ອັນນີ້ບອກສອນຫຍັງກະເຂົ້າຫູຂວາທະລຸຫູຊ້າຍ ເຂົ້າຫູຊ້າຍທະລຸຫູຂວາ. ຈັກໜ້ອຍພາມືເບື້ອງໜຶ່ງນີ້ຊິອັດໄວ້ ບໍ່ໃຫ້ມັນໄຫຼອອກ. ມາກິນນ້ຳກ່ອນເດີ. ໂດຍ. ຢາກນ້ຳ. ດຽວຊິບອກເພິ່ນກ່ອນ ບອກຕອນນ້ອຍແລ້ວມັນຈັ່ງຮູ້. ສອນແດ່. ຄັນແມ່ນບອກສຳບຸນທະວີນີ້ຄືຊິແລ້ວແຫຼະ. ກ້າເວົ້າໄດ້ ຂ້ອຍຂໍຢ້ານຖືກຝ່າມື. ຈັກໜ້ອຍລາວຖືປືນມາຍິງຫົວເຮັດຈັ່ງໃດ? ກະແຫຼະເດີຫຳເດີ. ແຕ່ກີ້ອ້າຍຄິດວ່າເຈົ້າໄດ້ຊິຮູ້ຄວາມຫຳ ແຕ່ມາບາດນີ້ໂດນແຮງເປັນໄປທົ່ວທີບ ແຮງມຶນ ແຮງເວົ້າແຮງຂີ້ດື້ຂຶ້ນກວ່າເກົ່າ. ຟັງຢູ່ບໍ່ອ້າຍເວົ້ານີ້? ມີເງິນເທົ່າໃດໃນກະໂຕ? ຮະ? ມີເງິນເທົ່າໃດໃນກະໂຕ? ເຮົາລືມແຕ່ສາກເງິນເຈົ້າ. ຮະ? ເຮົາລືມແຕ່ເຈົ້າຊື້ແຕ່ສາກໃຫ້ເຮົາ ລືມເລີຍ. ຖາມເລື່ອງເງິນ ຖາມເລື່ອງເງິນ. ບໍ່ມີ. ເງິນບໍ່ມີ. ໄດ້ ຢາກໄດ້ແຕ່ສາຍສາກຢ່າງດຽວ. ຢາກໄດ້ສາຍສາກອີກແຫຼະ. ມັນຂາດລະ ອັນເກົ່າ. ບໍ່ຕ້ອງຫຼິ້ນບາດນີ້ຫຳເອີຍ ເດີ ເຊົາຫຼິ້ນໂທລະສັບບາດນີ້ ມັນມີແຕ່ເພເດ້ສະ. ມັນບໍ່ໄດ້ເພ. ເຮັດຈັ່ງໃດສະ? ສາຍສາກມັນແຕ່ດົນລະ. ເຈົ້າແຮງເຮັດໃຫ້ມັນ ແຮງເຮັດໃຫ້ມັນຂີ້ດື້ແຫຼະ ເກົາທ້ອງ ມັນຕ່າງເກົາທ້ອງມາ ແລ້ວເກົາທ້ອງມາຈິງ ແຮງກະເຕັກ. ມີແຕ່ເບິ່ງເອົາເລີຍເດີ ເຮືອນຊານ ຮັກສາ ແນວປ່ຽນທີ່ໃຊ້ໄດ້ກໍມັນຈະຄວາມຫັ້ນແຫຼະ ຢ່າສູ່ດື້ ຢ່າສູ່ມຶນຫຼາຍ. ນ້ຳກໍອາບແດ່ ນ້ຳນະ. ອ້າວ ອາບໄດ້ໃຊ້ເໝັນອຶຫຶງຢູ່ນີ້ ລົມພັດມາບາດໃດກໍແທບຊິຫງາຍເງີບຈາກໂຕະຈາກຕຽງ. ຢູ່ເສຍທຳແມ່ບຸນມີນະ. ບັກບຸນມີເວົ້າບໍ່ເປັນ. ເວົ້າເປັນ ນ້ອງບຸນມີເນາະ. ອ້າຍສັ່ງສອນ ບໍ່ແມ່ນອ້າຍຊັງອ້າຍຫຍັງໃດ ອ້າຍແພງ ອ້າຍຈັ່ງບອກ ອ້າຍບໍ່ແພງນີ້ຢາກປະຫຳປະເປືອຍຢູ່ໃສ ຍ່າງເລາະບ້ານກໍແລ້ວແຕ່ນະ. ຜົມກໍບໍ່ຕັດ ໄປບໍ່ຕັດຜົມ? ໄປ. ຈະໄປເອງ ອ້າຍຊິເອົາເງິນໃຫ້. ໄປຢູ່. ຮະ? ວ່າ ໂຮງງານນ້ຳຕານບໍ່? ນະ ບໍ່ໄດ້ໄກເດ້ ຮ້ານມັນກໍ ບໍ່ໄດ້ໄກ. ໄກຢູ່. ແນ່ ບໍ່ໄດ້ໄກປານໃດ ເຮົາຍ່າງຮອດເສີຍ. ມື້ໜ້າມາຊິພາໄປຕັດກໍໄດ້. ບໍ່ຊັ້ນອ້າຍຊິຊື້ກອງເດີມາຕັດໃຫ້ເດີ. ໄດ້ຕິ? ໄດ້ ໄດ້ ອ້າຍຊິຊື້ກອງເດີມາຕັດໃຫ້. ກອງເດີ 70 ພັນນີ້ບໍ ຊິມາຕັດໃຫ້ ມັນໂຫຼນມັນຫົວນີ້. ບໍ່ໄດ້ໄດ້. ຕັດແນວໃດຊະ? ຕັດແນວໃດ? ຕັດຫົວເປີດ. ຮະ? ອ້າຍຍັງບໍ່ ຕັດຫົວໂລ້ນແລ້ວ ຍາກສັງ. ບໍ່ ເອົ້າ ບໍ່ໄດ້. ບ່າວວັນໄຊຊື້ປີ້ງປາມາໃຫ້. ແມ່ ມັນຢາກເລີຍ ທອດໃຫ້ມັນແດ່ ປີ້ງຕັບນະ. ມາພີ້ກ່ອນ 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 ມາ ມາພີ້ກ່ອນ ບຸນມີມາ. ມາ ກິນດີ. ປ້າ ມັນຫິວແຮງ. ປ້າຄືເກືອແລ້ວໄດ໋. ໂອ້ຍ ຄັນເກືອມັນບໍ່ຫິວປານນີ້ດອກ ສວມເອົາ ສວມເອົາ. ແມວມັນຊິໄປກິນຫຼາຍປານນີ້. ຫຼາຍໄດ໋ ຫາກະເກືອ. ເກືອຫຍັງ? ເກືອອາຫານ. ສວມເອົາ ສວມເອົາ ຄືໝານີ້. ແມວບໍ່ເຄີຍເຫັນກິນຫຼາຍປານນີ້ ກິນແຮງປານນີ້. ໄປເດີພີ່ນ້ອງເດີ ດຽວທາງບ່າວນິວຊິຂໍໂຕລ່ຳລາກ່ອນ ດຽວພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ລາກ່ອນແລ້ວ ໂດຍ ສະບາຍດີ. ສະບາຍດີເດີ.